ມອມແມມຢູ່. ເຂົ້າຕາ. ຮັລໂຫຼ ກາບສະບາຍດີ ສະບາຍດີທຸກຄົນ ມາພົບກັບນີນາ ເຊັ່ນເກົ່າເຊັ່ນເຄີຍ. ຕອນນີ້ກະຢູ່ບ້ານ ນັ່ງຢູ່ສວນເທິງພີ້ແຫຼະ. ມື້ນີ້ອາກາດຮ້ອນໜ້ອຍໜຶ່ງ ຊ່ວງສອງສາມມື້ຫຼັງນີ້ໜາວແຮງ ແລ້ວກະເປັນຫວັດໜ້ອຍໜຶ່ງ. ຕອນນີ້ຢູ່ບ້ານນີ້ແຫຼະ ເພາະວ່າອາກາດໜາວ ແລ້ວກະຂີ້ຝຸ່ນຫຼາຍ ແລ້ວກະເປັນພູມແພ້. ມື້ນີ້ນ້ອງເກດ ນີນາຊິມາສອນນ້ອງເກດຖ່າຍຄລິບ ສອນກະຫຼາຍຄລິບ ແຕ່ເພິ່ນຢາກອາຍໜ້ອຍໜຶ່ງ. ທີ່ຈິງນີນາກໍເປັນຄົນເວົ້າບໍ່ເກັ່ງນະ ແຕ່ກໍຊິພະຍາຍາມເວົ້າຫຼາຍໆ ເພາະວ່າຖ້າວ່າເຮັດຄລິບແລ້ວມັນຕ້ອງໄດ້ພາກສຽງໃສ່ ຫຼືວ່າຕ້ອງໄດ້ເວົ້ານີ້ ອໍ ມີຄວາມກົດດັນຂະໜາດ ແຕ່ກໍຊິພະຍາຍາມເວົ້າເກັ່ງໆ. ຝາກທຸກຄົນຕິດຕາມແດ່ເດີ. ຂອບໃຈຫຼາຍໆເດີທຸກຄົນ.